Hello what's up ແມ່ນສະບາຍດີທ່ານຜູ້ຊົມທຸກທ່ານເລີຍເນາະ. ວັນນີ້ກໍຢູ່ກັບເຮົານາອີກເຊັ່ນເຄີຍ, ວັນນີ້ກໍຢູ່ກັບລາຍການຄລິບນາລາວເນາະ. ເຊິ່ງກະຈະອັບລົງຄລິບມື້ນີ້ແຫຼະເນາະ, ເປັນຄລິບທີເທົ່າໃດວະ ທີສີ່ບໍ? ພວກທີສາມເປັນຄລິບແກ້ບັນຫາຂອງເຮົາເນາະ. ເຮົາກໍຈະມາອັບລົງຊະ. ເຊິ່ງວັນນີ້ກໍເປັນວັນຈັນບໍ? ເຮົາລືມຖ່າຍວັນທິດ ແລ້ວເຮົາມາອັບລົງວັນຈັນຂອງທິດທີສີ່ເນາະ. ເຮົາຂໍໂທດເດີຫຼາຍໆ ເລື່ອງວັນເສົາບໍ່ໄດ້ອັບລົງຄລິບກັບວັນທິດ ເພາະວ່າຄາທຸລະໜ້ອຍໜຶ່ງ ແລ້ວເຮົາກໍມາອັບລົງວັນຈັນ ເພາະວ່າພັກຊົດເຊີຍວັນຊາດໄງ. ວູ້ ຕົບທັນທີ ເຂົ້າເລື່ອງຕໍ່. ໂອເຄ ເຊິ່ງຄລິບນີ້ຈະເອົາຂຶ້ນໜ້າກ່ອນເນາະ, ເປັນຄລິບກ່ຽວກັບສອນສະໝັກ Gmail ເຂົ້າ ຈະເຮັດຫຍັງກໍ ຈະເຮັດ YouTube ຂອງແທ້ເຮົາຫັ້ນນະ. ເນາະ ໃຜທີ່ຢາກເຮັດເນາະ ໃຜຢາກໃຝ່ຝັນເໝືອນເຮົາເນາະ. ໂອ້ຍ ບໍ່ແມ່ນອັນນັ້ນເນາະ. ໂອເຄ งั้ນມາເຂົ້າເລື່ອງກັນຕໍ່. ເຮົາຈະເລີ່ມເຂົ້າມາທີ່ໜ້າ Google ບໍ່ກະວ່າອິນເຕີເນັດກໍໄດ້ເນາະ. ສຳລັບເຮົາເອົາ Google ນີ້ແຫຼະເນາະ. ໃຫ້ເຮົາພິມໄປເລີຍເນາະ. ພິມໄປເລີຍຊະ. ໃຫ້ເຮົາພິມແບບວ່າເວັບ youtube.com ນີ້ເນາະ. ນີ້ນະ ເວັບ youtube.com ກົດໄປເລີຍ ໄປເລີຍເນາະ. ໃນເມື່ອເຮົາເຂົ້າມາເນາະ ມັນກໍຈະເປັນໜ້າ YouTube ຂອງ Google ຂອງມັນເອງເນາະ, ບໍ່ໄດ້ໄປເຂົ້າໃນ YouTube ເລີຍເນາະ, ມັນຈະເຂົ້າໃນໜ້າ Google. ເຮີ້ຍ ແມ່ນໃຜວະ? ໂອ້ ບັກໄຊຊະນະ 10 ອັນດັບເສດຖີລາວທີ່ໂດ່ງດັງທີ່ສຸດຕອນນີ້. ເອົາໄວ້ເບິ່ງທີຫຼັງກໍໄດ້ ໜ້າຈະ ໂອ້ ກວນຕີນວະ. ເຮີ້ຍ ບໍ່ເຄີຍເຫັນບໍ່? ໂອ້ຍ ມີອີເທົ່າ ເຂົາເລີຍເຂົາເຈົ້າເລີຍດ່າ ເຂົາເຈົ້າເຮັດເหี้ຍຫຍັງກວ່າ. ໃຫ້ເຮົາກົດໄປບ່ອນສາມຈ້ຳ ເຫັນບໍ່? ມັນຈະມີສາມຈ້ຳໃນ YouTube ກັບສາມຈ້ຳຂອງເວັບ Google ນະ. ບໍ່ຕ້ອງເຂົ້າໂຕ YouTube ເນາະ ໃຫ້ເຂົ້າໂຕເວັບຂອງ ໃຫ້ເຂົ້າໂຕຂອງເວັບ Google ມັນນີ້ເນາະ ໂຕນີ້ເນາະ. ກົດເຂົ້າໄປເລີຍ ນີ້ເນາະ. ແລ້ວມັນກໍຈະມີແທັບໃໝ່ ແທັບໃໝ່ທີ່ໄມ່ລະບຸຕົວຕົນ ບຸກຫຍັງເນາະ. ໃຫ້ເຮົາເລືອກຄຳທີ່ຂຽນວ່າ ຂໍເວັບໄຊເດັສທັອບ ນີ້ເນາະ. ໃຫ້ກົດເຂົ້າໄປເລີຍເນາະ ບາດດຽວ ບໍ່ຕ້ອງກົດຈິ້ງເນາະ. ຂໍເວັບໄຊເດັສທັອບ ນີ້ເນາະ. ກົດເຂົ້າໄປເລີຍ ບໍ່ຕ້ອງກົດອັນເປັນປ່ອງຫັ້ນເດີ ກົດເຂົ້າຊື່ໜັງສືມັນນີ້ແຫຼະ. ແລ້ວມັນກໍຈະໂຫຼດໄປແບບ ໃຫ້ຈະບອກເດີ ຂໍເວັບໄຊເດັສທັອບນີ້ວ່າບໍ່ເຂົ້າໄປແຫຼະ. ມັນເປັນແບບເໝືອນກັບແບບ YouTube ທີ່ເຮົາຫຼິ້ນໃນຄອມຫັ້ນນະ. ນີ້ນະ ເໝືອນກັບແບບສົມມຸດທ່ານຜູ້ຊົມຢາກຫຼິ້ນໜ້າຕ່າງເໝືອນຄອມ ທ່ານຜູ້ຊົມກໍກົດໄປເລີຍນັ້ນເນາະ. ເຮົາຈະຫຼິ້ນເໝືອນຄອມນີ້ເນາະ. ມັນຈະມີຊູມຂະຫຍາຍອອກ ນີ້ເນາະ. ໃຫ້ເຮົາເລື່ອນມາຟາກຂວາຢູ່ຫຼ່ຽມແຈສຸດເນາະ ຫຼ່ຽມທາງເທິງນີ້ແຫຼະ. ນີ້ ມັນຈະມີສີ່ປ່ອງເນາະ ມັນຈະມີ ເຊິ່ງເຮົາກໍຈະເອົາ ID ໃໝ່ເນາະ ID ຊ່ອງເຮົາອັນນັ້ນຍັງ ເຮົາເອົາອອກກ່ອນນະ ແລ້ວເຮົາເອົາ ID ທີ່ເຮົາສ້າງໃໝ່ໆ ໃຫ້ຮ້ອນໆສົດໆມາເຂົ້າກ່ອນນະ ທີ່ບໍ່ມີໜ້າປົກໄຟລ໌ຫຍັງເລີຍ. ເພາະວ່າຈະເປັນການສະໝັກ ID ໃຫ້ທ່ານຜູ້ຊົມໄດ້ເຫັນກັນນະ. ເອົາເປັນເหี้ຍເລີຍເດ. ໃຫ້ເຮົາກົດ ມັນຈະມີສີ່ປ່ອງນະ ໃຫ້ເຮົາກົດຄຳ ມັນບໍ່ແມ່ນຄຳດອກ ມັນຈະເປັນແບບ ເປັນກາລູກສອນຂຶ້ນນະນະ. ກາລູກສອນຂຶ້ນນະເດີ ກົດເຂົ້າເລີຍ. ໂອເຄ ກຳລັງໂຫຼດເນາະ. ເຂົ້າມາຈັ່ງຊີ້ເນາະ ທ່ານຜູ້ຊົມຈະເຫັນມັນເປັນໜ້າຕາແບບນີ້ເນາະ ເປັນເລີ່ມເຂົ້າລະບົບຂອງອັນຢາກສ້າງຊ່ອງ channel ຂອງຈິງເຮົາແລ້ວເນາະ. ເຮົາກໍເລື່ອນມາບ່ອນຂວາສຸດອີກເນາະ ແຕ່ບ່ອນອັນກາລູກສອນຂຶ້ນບໍ່ຕ້ອງເອົາເນາະ ເອົາບ່ອນຮູບປົກ channel ເຮົານີ້ເນາະ. ຮູບໜ້າປົກເຮົານີ້ແຫຼະ ID ເຮົານີ້ແຫຼະ ກົດເຂົ້າໄປເລີຍ ນີ້ເນາະ. ຊູມອອກກ່ອນ ມັນຈະມີນີ້ເນາະ ID ທີ່ເຮົາເອົາອອກເນາະ ນີ້ເນາະ ຄລິບໜ້າລາວເນາະ. ເຮົາເອົາອອກ ອັນນີ້ໄມ່ຮູ້ສັດໃຄອອກ ແມ່ງ ເຮົາມີແຕ່ສາມ ID ເນາະ ໃນເຄື່ອງນີ້ເນາະ. ເຮົາກໍກົດເຂົ້າໄປວ່າສະຕູດິໂອຜູ້ສ້າງ ບໍ່ຕ້ອງເອົາ ID ອື່ນ ເອົາ ID ເຮົານີ້ເນາະ. ຊື່ເຮົາກໍຕັ້ງເປັນຫົວເລີຍເນາະ. ກົດເຂົ້າໄປເນາະ ສະຕູດິໂອຜູ້ສ້າງ ດຽວກົດເຂົ້າໄປ ແມ່ງ ເຊິ່ງ ID ນີ້ກໍຕັ້ງຊື່ມົ້ວ ແຕ່ຊື່ກັບອັນລະຫັດນັ້ນນະ ເຮົາຍັງຈື່ເນາະ. ໂອເຄ ຕອນນີ້ມັນກໍຈະ ຖ້າທ່ານຜູ້ຊົມບໍ່ໄດ້ອັບໂຫຼດຄລິບ ມັນກໍບໍ່ມີເນາະ ແຕ່ຖ້າທ່ານຜູ້ຊົມອັບໂຫຼດນະ ມັນກໍຈະມີເນາະ. ມັນຈະເປັນຈັ່ງຊີ້ເນາະ ໜ້າຕາມັນ. ຖ້າທ່ານຜູ້ຊົມຢາກສະໝັກເຂົ້າ Gmail ເນາະ ແລ້ວກໍຢາກເຮັດແບບພາບຂະໜາດຍໍ້ ພາບຂະໜາດຍໍ້ແບບເປັນພາບໜ້າປົກຄລິບເຮົາຫັ້ນນະ ທີ່ເຮົາຕັດຕໍ່ພາບແລ້ວກໍມາໃສ່ຫັ້ນນະ. ງ່າຍໆ ໃຫ້ເຮົາກົດຄຳວ່າຊ່ອງ ຊ່ອງຂອງເຮົາເອງເນາະ. ມັນຈະຂຽນວ່າຊ່ອງລະ ກົດເຂົ້າໄປເລີຍ ຢູ່ຟາກຊ້າຍເນາະ. ກົດເຂົ້າໄປ. ໂອເຄ ໃນເມື່ອເປັນຈັ່ງຊີ້ແລ້ວ ມັນຈະມີປ່ອງຫຼາຍໆປ່ອງໃຫ້ເຮົາກົດແມ່ນບໍ່? ມັນຈະມີກຳລັງອັບໂຫຼດ, ການສ້າງລາຍໄດ້ ຍັງບໍ່ໄດ້ເອົາເນາະ. ຫຍັງກໍ ສະຕຣີມມິງແບບສົດ, ຟັງສະຕຣີມສົດ, ວິດີໂອຍາວຂຶ້ນ. ເອີຍ ເປີດໃຊ້ງານເອົາບໍ ວິດີໂອຍາວຂຶ້ນ. ດຽວກ່ອນ ດຽວກ່ອນ ອອກກ່ອນ ອອກກ່ອນ ແມ່ງເອີຍ. ໂອເຄ ອັນນີ້ຈະແມ່ນວິດີໂອທີ່ມີຢູ່ໃນລາຍການ ແລະ ວິດີໂອສ່ວນຕົວ. ອັນນີ້ແມ່ນເປີດໃຊ້ງານແລ້ວເນາະ. ເຊິ່ງທ່ານຜູ້ຊົມຢາກຮູ້ແມ່ນວ່າພາບຂະໜາດຍ່ອມແມ່ນຫຍັງເນາະ? ໂຕນີ້ເນາະ ພາບຂະໜາດນ້ອຍທີ່ກຳນົດເອງ ໄມ່ໄດ້ເປີດ ເພາະວ່າອັນນີ້ໄອດີໃໝ່ເນາະ ເຮົາຍັງບໍ່ໄດ້ສະໝັກເທື່ອເນາະ. ມັນຈະຂຽນວ່າຍັງບໍ່ໄດ້ເປີດແມ່ນບໍ່? ເພາະວ່າເຮົາຍັງບໍ່ໄດ້ສະໝັກ. ເຮົາກົດແບບ ໂອ້ຍ ຫົວຮ້ອນແລ້ວເວີຍ ມັນຍັງບໍ່ຂຶ້ນເນາະ. ທ່ານຜູ້ຊົມບໍ່ຕ້ອງໄປສົນພວກຫັ້ນເນາະ. ທ່ານຜູ້ຊົມເລື່ອນຂຶ້ນມາ ຂຶ້ນມາເຖິງ ເຫັນບໍ່? ມັນຈະມີໜ້າປົກອັນໄອດີເຮົາເນາະ ອີເມວເຮົາແຫຼະ. ແລ້ວມັນຈະມີຄຳຊື່ ແລ້ວກໍມີຄຳທີ່ຂຽນວ່າຢືນຢັນ. ກົດເຂົ້າໄປເລີຍ ຢືນຢັນນີ້ເນາະ. ກົດປຶບ ຢືນຢັນແບບສະໝັກຈີເມວຫັ້ນນະ. ມັນຈະມີເນາະວ່າມັນຈະເປັນເອົາປະເທດໃດເນາະ, ທ່ານຜູ້ຊົມຢູ່ປະເທດໃດກໍເອົາອັນນັ້ນເນາະ, ແຕ່ຮູ້ດີເນາະ ເຮົາຢູ່ລາວເໝືອນເດີມ. ແລ້ວອັນ ມັນກໍຈະມີສອງຊ່ອງເນາະ, ຊ່ອງທີໜຶ່ງຈະຂຽນວ່າໂທຫາສັນດ້ວຍຂໍ້ຄວາມສຽງອັດຕະໂນມັດ ບໍ່ເອົາເນາະ. ເຮົາແນະນຳເລີຍ ແນະນຳເລີຍ ຖ້າຢາກໄດ້ນະ ຄືເຮົາແຫຼະ ໃຫ້ກົດຊ່ອງທີສອງທີ່ມັນຂຽນວ່າສົ່ງຂໍ້ຄວາມລະຫັດຢືນຢັນໃຫ້ສັນ. ກົດເຂົ້າໄປເລີຍ. ນີ້ເນາະ ແລ້ວມັນຈະຂຽນວ່າ ເຮົາຄວນໃຊ້ພາສາອະໄລເມື່ອສົ່ງລະຫັດຢືນຢັນໃຫ້ຄົນ ພາສາໄທ. ໄທກໍໄດ້ ໄທກໍໄດ້ແຫຼະ. ໂປດລະບຸໝາຍເລກໂທລະສັບ ໃຫ້ທ່ານຜູ້ຊົມເອົາເລກໂທລະສັບຫັ້ນນະ ຂອງທ່ານຜູ້ຊົມມາ. ເຮົາໜ້າຈະຈື່ຢູ່ດອກ. ໝາຍເລກເຮົາໜ້າຈະຈື່ຢູ່ດອກນະ. ເຮົາຈະເອົາເປັນ 02055 869562 ໜ້າຈະແມ່ນແຫຼະ. ລອງສົ່ງເບິ່ງ ມັນແມ່ນບໍ່ລະ? 55869562. ຖືກ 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 ຖືກເນາະ ຖືກ ຖືກ. ຖ້າໝາຍເລກທ່ານຜູ້ຊົມທີ່ໃສ່ຖືກຫັ້ນນະ ມັນຈະຂຽນໄວ້ວ່າ ພ້ອມລະຫັດຢືນຢັນຖືກສົ່ງໄປຍັງ ນີ້ເນາະ. ແລ້ວທ່ານຜູ້ຊົມ ເຮົາຈະບອກໃຫ້ທ່ານຜູ້ຊົມຖ້າເລີຍເນາະ ຮູ້ບໍ່ຖ້າຫຍັງ? ນີ້ເນາະ ເລກລະຫັດມາແລ້ວເນາະ. ເຮົາຈະບອກເດີ ລືມເວົ້າທັນ. ເຮົາຈະບອກວ່າ ຖ້າທ່ານຜູ້ຊົມສະໝັກລະຫັດ ສະໝັກເບີໂທເຮົາໄດ້ແລ້ວນະ ມັນກໍບໍ່ໄດ້ໃສ່ໄອດີ ອີເມວຫຍັງດອກ. ມັນຈະບອກວ່າ ໂປດປ້ອນລະຫັດອີ່ຫຍັງກໍໄດ້ແຫຼະ. ມັນຈະບອກວ່າໃຫ້ເຮົານະລໍຖ້າຈົດໝາຍທີ່ເຂົາເຈົ້າສົ່ງໝາຍເລກມາໃຫ້ເຮົາ ແລ້ວໃຫ້ເຮົານະປ້ອນໝາຍເລກທີ່ມັນສົ່ງມາໃຫ້ນະ ຈາກຈົດໝາຍນີ້ແຫຼະ. ເອົາໄປເຂົ້າຫຍັງໜ້າຕາເຢັນນີ້ເນາະ. ໃຫ້ເຮົາໄປເບິ່ງ ໃຫ້ເຮົາໄປເບິ່ງເລກລະຫັດມັນເລີຍເນາະ ແລ້ວກໍຂຽນມາເປັນຫົກຫຼັກຫົກໂຕ ແລ້ວກໍສົ່ງເນາະ. ມາເບິ່ງກັນ ຄລິກເຂົ້າໄປເບິ່ງ ມັນຫຍັງວະ ໂຕໃດ? ນີ້ເນາະ ນີ້ເນາະ ກູເກີນເນາະ. ຈົດໝາຍທີ່ຂຽນວ່າກູເກີນ ມັນຈະຂຽນວ່າລະຫັດຢືນຢັນສຳລັບກູເກີນຂອງຄຸນຄື 549761 ເດີ 549761 549761 ເນາະ. ສົ່ງເລີຍເນາະ ເຮົາສົ່ງເລີຍ ອັນນີ້ 549761 ຫົກໂຕ. ມັນຈະບໍ່ໄດ້ເປັນແບບນີ້ບາດດຽວເນາະ ມັນຈະສຸ່ມເລກໃຫ້ເຮົາເອົາລະຫວ່າງຫົກໂຕຫັ້ນເນາະ ແລ້ວໃຫ້ເຮົາກົດສົ່ງອີກບາດໜຶ່ງ ກໍງ່າຍໆ ບໍ່ໄດ້ຍາກເນາະ. ແຄ່ສອງຕົວຢ່າງ ໜຶ່ງແມ່ນອັນສົ່ງເບີໂທ ສອງແມ່ນສົ່ງລະຫັດ ແລ້ວກໍກົດໄປ ແລ້ວມັນກໍຈະມີຄຳທີ່ຂຽນວ່າ ຢືນຢັນແລ້ວ ຍິນດີດ້ວຍ ບັນຊີຢູທູບຂອງຄຸນໄດ້ຮັບການຢືນຢັນແລ້ວ. ເຮົາກໍສາມາດແບບດຳເນີນຕໍ່ ໂອເຄ ນີ້ເນາະ ມັນກໍຈະໄດ້ຮຽບຮ້ອຍແລ້ວ ມັນກໍຈະຂຽນວ່າຢືນຢັນແລ້ວ ເຮົາກໍສາມາດໃສ່ປົກຄລິບອີ່ຫຍັງແຫຼະ ອັນຫຍັງເກາະ ປົກຄລິບໄດ້ ແລ້ວກໍສາມາດໃຫ້ວິດີໂອເຮົາຍາວເກີນ 15 ນາທີໄດ້ເນາະ. ນີ້ເນາະ ເພີ່ມພາບຂະໜາດຫຍໍ້ທີ່ກຳນົດເອງ ກໍເປີດໃຊ້ງານໃຫ້ເຮົາແລ້ວ. ນີ້ເນາະ ກໍຮຽບຮ້ອຍໄປແລ້ວເນາະ. ສຳລັບຖ້າເຮົາຢາກໃສ່ປົກຄລິບ ເຮົາກໍເຂົ້າມາເວັບເໝືອນເດີມນີ້ເນາະ ເຮົາກໍກົດເຂົ້າໄປຄຳວ່າໜ້າແດນ ແບລະ ນີ້ເນາະ. ດຽວ ແລ້ວໂຕນີ້ມັນບໍ່ມີຄລິບເນາະ ຂອງເຮົາມັນບໍ່ມີຄລິບ. ທ່ານຜູ້ຊົມຫາຄລິບຢູ່ນີ້ໄດ້ໂລດເນາະ ທີ່ມັນຢູ່ລະຫວ່າງກາງນີ້ ທີ່ເຮົາຊູມໄປຊູມມານີ້ແຫຼະ. ອັນນີ້ມັນຈະບໍ່ມີເນາະ ອັນສາມອັນນີ້ເນາະ. ຖ້າມັນມີຄລິບຂອງທ່ານຜູ້ຊົມລົງມາ ແລ້ວກໍມັນຈະຂຽນວ່າ ອັນ ແກ້ໄຂດອກ ພາສາໄທ ໃຫ້ທ່ານຜູ້ຊົມກົດເຂົ້າໄປ ແລ້ວກໍເລືອກໜ້າປົກຄລິບເລີຍເນາະ ວ່າຈະເອົາໜ້າປົກຄລິບທີ່ເຮົາຕັດຕໍ່ນັ້ນໄປໃສ່ບໍ່ ແລ້ວກໍກົດຕົກລົງ ມັນກໍຈະເອົາໃຫ້ແລ້ວເນາະ. ກໍຮຽບຮ້ອຍໄປແລ້ວເນາະ. ຮັບຊາບເນາະ ຮັບຊາບເຂົາເຈົ້າເນາະ. ໂອເຄ ກໍເບິດໄປແລ້ວເນາະ ສຳລັບວິທີສະໝັກຈີເມວ ສຳລັບໃຜທີ່ຢາກເຮັດຄລິບນຳເນາະ ເໝືອນເຮົານີ້ແຫຼະ. ກໍງ່າຍໆ ບາງຄລິບບາງໜ້າເຮົາກໍຈະໄດ້ ເຮັດກ່ຽວກັບສ້າງອິນໂທ 3D ບໍ່ກະວິທີຕັດຕໍ່ເໝືອນຈິງສົມຈິງຫັ້ນນະ. ເຮົາກໍບໍ່ໄດ້ເກັ່ງຫຼາຍດອກ. ໂອ້ຍ ແມ່ງຂີ້ມູກໂປ່ງ ເປັນໄຂ້. ໂອ້ຍ ຕົວບໍ່ໄດ້ເປັນໄຂ້ເນາະ ມັນຈະເປັນເຫຍຫຍັງ ຫາກະຕາກແອມາ. ເມື່ອກີ້ເຮົາຫາກະຫຼິ້ນພັບຈີນຳໝູ່ບໍ? ເຫັນບໍ່? ມີໝູ່ເວົ້າໃຫ້ເຮົານຳວ່າ ໂອ້ຍ ບັກໜ້າມັນຕາຍກັນໝູ່. What? ຊ່າງມັນເນາະ ເພາະວ່າເຮົາຕອນນັ້ນເຮົາໝິ່ນປະໝາດໂພດ ເຊິ່ງບາງຄລິບບາງໜ້າກໍມີພັບຈີ ບໍ່ກະເລື່ອງເຮັດອິນໂທຫຍັງຫຼາຍຢ່າງເນາະ. ເຊິ່ງຄລິບນີ້ກໍເບິດເທົ່ານີ້ ໜ້າຈະເບິດແລ້ວແຫຼະ ໜ້າຈະເບິດ. ບາງຄລິບເນາະ ບໍ່ກະ 2 ອາທິດ ບໍ່ກະອາທິດ ເຮົາກໍຈະໄດ້ເປີດເຜີຍໜ້າ ເປີດເຜີຍໜ້າ ເປີດເຜີຍໜ້າ ແລ້ວກໍມາເຮັດກິດຈະກຳກ່ຽວກັບກິນມາມ່າເຜັດ ກິນສົ້ມຕຳ ທ້າຄວາມສຽວຫຍັງນີ້ເນາະ. ກໍຄລິບນີ້ກໍມາແນະນຳແຄ່ວິທີສະໝັກຈີເມວເຂົ້າຢູທູບຊື່ໆເນາະ ວ່າໃຜຢາກເປັນຢູທູບນະ. ກໍສຳລັບຄລິບນີ້ກໍເບິດໄປແລ້ວເນາະ ກໍຢ່າລືມຝາກກົດໄລ້ ແລະ ຊັບສະໄຄຣບເນາະ. ໂອເຄ ແລ້ວກໍຢ່າລືມໄປກົດຕິດຕາມຊ່ອງແຊນແນວໝູ່ເຮົາເນາະ ຊື່ວ່າ Hero The Gamer ເນາະ. ເນາະ ກໍອັນນ່າເປັນກຳລັງໃຈໃຫ້ລາວກັບເຮົາແດ່ເນາະ ແລ້ວກໍລືມແຊຄອມເມັນມານຳເນາະ. ກໍສຳລັບຄລິບນີ້ກໍເບິດໄປແລ້ວ ບາຍບາຍ. ເຢ ທ່ານຜູ້ຊົມຄົງຈະດີໃຈເນາະວ່າໄດ້ສະໝັກແລ້ວກໍຈະເປັນຈັ່ງໃດ ຄົງຊິຈື່ເນາະ ວ່າກໍຣີໃໝ່ກໍໄດ້ເນາະ. ກໍບາຍໄປກ່ອນເນາະ.